ນີ້ ເປັນອີກໜຶ່ງລາງວັນທີ່ພິເສດທີ່ສຸດໃນຄ່ຳຄືນນີ້. ເຊິ່ງວ່າລາງວັນຖັດໄປນັ້ນກໍຄືລາງວັນນາງສາວຂວັນໃຈມະຫາຊົນ ຫຼືວ່າລາງວັນ Popular Vote. ເຊິ່ງວ່າເຮົາໄດ້ມີການເປີດໂຫວດຢູ່ທີ່ Facebook Fanpage ຂອງພວກເຮົາເນາະ, ເຊິ່ງວ່າບັນດາທ່ານກໍຄົງຈະໄດ້ເຫັນແລ້ວວ່າຜູ້ໃດທີ່ຊະນະເລີດລາງວັນນາງສາວຂວັນໃຈມະຫາຊົນ. ເຊິ່ງວ່າລາງວັນນີ້ເປັນລາງວັນທີ່ມະຫາຊົນທັງໝົດໄດ້ຮ່ວມໂຫວດ ແລະ ສົ່ງຄະແນນ ເພື່ອທີ່ຈະໃຫ້ນ້ອງນາງສາວຂອງພວກເຮົາໄດ້ຄວ້າລາງວັນຂວັນໃຈມະຫາຊົນນັ້ນເອງ. ແລະ ທີ່ສຳຄັນກໍຄື ຖ້າຫາກວ່ານ້ອງນາງສາວທ່ານໃດທີ່ຊະນະເລີດລາງວັນຂວັນໃຈມະຫາຊົນ ແມ່ນຈະໄດ້ຜ່ານເຂົ້າຮອບ 10 ຄົນສຸດທ້າຍໂດຍອັດຕະໂນມັດ. จริงๆ แล้วเป๊กก็อยู่ เราเจ้าลูกชุบให้เราได้สงสัยว่าอย่างเดียว สองหนึ่งจะเตาใช้ในเตาบอกว่าอย่างเดียว ในเตาแชร์ในเตา Facebook นะยอ ເຈົ້າ ແລະ ຜູ້ທີ່ຊະນະເລີດລາງວັນຂວັນໃຈມະຫາຊົນ ໄດ້ແກ່ໝາຍເລກ ໝາຍເລກໃດ? ກອງສຽງ ກອງສຽງມະຫາຊົນໄປເລັວ. ສຳລັບລາງວັນນີ້ຈະໄດ້ເຂົ້າຮອບ 10 ຄົນແບບອັດຕະໂນມັດກັນເລີຍ ແລະ ຜູ້ທີ່ຊະນະເລີດລາງວັນຂວັນໃຈມະຫາຊົນ ໄດ້ແກ່ໝາຍເລກ ຂໍສະແດງຄວາມຍິນດີນຳໝາຍເລກ M10. ແລະ ທ່ານເຊີນທ່ານ ຄຸນມະນີ ອິດທິເດດ ຮອງປະທານບໍລິສັດ ລາວການຄ້າ ແລະ ຕົກແຕ່ງແຫ່ງຊາດຈຳກັດ ໃຫ້ກຽດຂຶ້ນສູ່ເວທີເພື່ອມອບປ້າຍເງິນລາງວັນມູນຄ່າ 2 ລ້ານກີບ. ຂໍຮຽນເຊີນ. ຂໍເຊີນ ຄຸນ ແກ້ວມະນີ ອິດທິເດດ ປະທານບໍລິສັດ ລາວດ້ານຫົວ ຈຳກັດ ເຊິ່ງວ່າລາງວັນນີ້ມະຫາຊົນຂອງເຮົາເປັນຄົນເລືອກ ສະນັ້ນມະຫາຊົນຂອງເຮົາຮ່ວມເປັນກຳມະການຮ່ວມດ້ວຍ. ຊ່ວງນີ້ກອງສຽງເພິ່ນກໍບອກໄດ້ເລີຍວ່າ ຕອນນີ້ກຽມພ້ອມແບບມີສຽງນຳ ອຸປະກອນເພິ່ນມີປ້າຍອີກນີ້ ກອງສຽງເພິ່ນສົ່ງໃຫ້ກຳລັງໃຈໝາຍເລກ M10 ຂອງເຮົາ. ຂໍສຽງໝາຍເລກ M10 ແດ່. ວ້າວ ເຊີນແລ້ວ ເປັນຂວັນໃຈມະຫາຊົນອີ່ຫຼີ. ເຈົ້າ ເພື່ອບໍ່ເປັນການເສຍເວລາ ໃນເວລາຖັດໄປ ຈະພາເຂົ້າສູ່ອີກໜຶ່ງວິນາທີທີ່ມີຄວາມຕື່ນເຕັ້ນ ນັ້ນກໍຄື ຂ້າພະເຈົ້າຈະປະກາດຮອບຜູ້ທີ່ຜ່ານເຂົ້າຮອບ 10 ຄົນສຸດທ້າຍ ໃນການປະກວດນາງສາວຊົນເຜົ່າມົ້ງລາວປະຈຳປີ 2025. ເຈົ້າ ແນ່ນອນຢູ່ແລ້ວວ່າໝາຍເລກ M10 ຈະໄດ້ຜ່ານເຂົ້າຮອບແບບອັດຕະໂນມັດ. ເຊິ່ງໝາຍເລກທຳອິດທີ່ໄດ້ຜ່ານເຂົ້າຮອບ 10 ຄົນສຸດທ້າຍ ໃນການປະກວດນາງສາວຊົນເຜົ່າມົ້ງລາວປະຈຳປີ 2025 ໄດ້ແກ່ໝາຍເລກ ຂໍສະແດງຄວາມຍິນດີນຳໝາຍເລກ 07. ແລະ ຂໍສະແດງຄວາມຍິນດີນຳໝາຍເລກ ໝາຍເລກໃດກອງເຊຍ? ໝາຍເລກໃດ? ເຈົ້າ ແລະ ພ້ອມກັນນັ້ນ ຂໍສຽງປົບມືດັງໆ ໃຫ້ກຳລັງໃຈນ້ອງໆ ຜູ້ທີ່ຢູ່ທາງດ້ານຫຼັງຂອງເຮົາ ສຳລັບນ້ອງເຮັດສຸດຄວາມສາມາດ ແລະ ມີຄວາມສາມາດຢ່າງເຕັມອີ່ມ. ບອກເລີຍວ່າປະສົບການຄັ້ງນີ້ ພວກນ້ອງຈະບໍ່ມີວັນລືມຢ່າງແນ່ນອນ. ຢ່າງໜ້ອຍໜຶ່ງ ເຮົາກໍຍັງໄດ້ ຮຽກໄດ້ວ່າເປັນຄອບຄົວ ຫຼືວ່ານາມສະກຸນຂອງມິສມົ້ງລາວນັ້ນເອງ. ແລະ ຂໍເຊີນນ້ອງກັບມາປະຈຳທີ່ ເພື່ອກ້າວເຂົ້າສູ່ຮອບຖັດໄປ. ເຊິ່ງວ່າຫຼັງຈາກທີ່ເຮົາໄດ້ຜູ້ທີ່ຜ່ານເຂົ້າຮອບ 10 ຄົນສຸດທ້າຍແລ້ວ, ແນ່ນອນເຮົາຈະກ້າວເຂົ້າສູ່ການຕອບຄຳຖາມເພື່ອວັດໄຫວພິບພັນນິພານຂອງພວກເຮົາ. ເຊິ່ງວ່າໃນຮອບຖັດໄປ ນ້ອງໆ ນັກສຶກສາຂອງເຮົາຈະໄດ້ຮ່ວມຕອບຄຳຖາມດຽວກັນ. ພື່ອວັດຄວາມໝັ້ນໃຈ ແລະ ຮູບຮ່າງໜ້າຕາທີ່ດີເດັ່ນໃນນັ້ນ. ນອກຈາກນີ້ເຮົາຍັງວັດທັດສະນະເນາະ ໃຫ້ນ້ອງຕັ້ງໃຈຟັງໃຫ້ດີ. ເຊິ່ງຄຳຖາມຂອງນ້ອງຄື ນ້ອງຄິດວ່າແມ່ນຫຍັງຄືຄຸນຄ່າທີ່ສຳຄັນທີ່